ຝຶກໃຫ້ມັນໄດ້ ຄືໃນກອງຟ້ອນນີ້ ໜຶ່ງ ສອງ ຝຶກເລີຍ ເບິ່ງຈິດເບິ່ງໃຈຕົວເອງເນາະ ນັ່ງຫ່າງກັນ ເບິ່ງອະສຸພະໃນກຳມະຖານນີ້ ຈິດດວງວິນຍານຈະສູງຂຶ້ນ ບໍ່ໃຫ້ມັນຕ່ຳ. ຝຶກເຫັນກະດູກຄັກຊາກ ເພັ່ງເຂົ້າມາໂລດ ເບິ່ງຈິດເບິ່ງໃຈຕົວເອງນີ້ ເບິ່ງເຂົ້າມາເຫັນກະດູກໃນຕົນໂຕນີ້ຂາວຄັກຊາກແລ້ວ ມັນຈະທຳລາຍກາມະຄຸນຫ້າ ທຳລາຍກາມໃນຕັນຫາ ທຳລາຍໄດ້ເລີຍ. ມັນຈະບໍ່ມີກຳລັງ ກຳລັງມັນຈະຕັດລົງ ເຫຼືອປະມານ ແລ້ວແຕ່ໂອກາດທີ່ເຮົາຝຶກ ເຮົາຝຶກໄດ້ຫຼາຍສ່ຳໃດ ມັນກໍໄດ້ສ່ຳນັ້ນ. ການຝຶກອະສຸພະໃນກຳມະຖານໃນວິປັດສະນານີ້ ເຮົາມີໂອກາດແລ້ວ ຢ່າລໍໄດ໋. ຢ່າສູ່ບອກໄດ້ວ່າ ໂອ້ ຂ້ານ້ອຍຖ້າໃຫ້ເຊົາຢ້ານກ່ອນ ຂ້ານ້ອຍຈັ່ງຊິເຂົ້າ. ຊາດນີ້ເຈົ້າຕາຍເກີດອີກ 100 ຊາດ ເຈົ້າຍັງບໍ່ເຊົາຢ້ານຜີ. ເຂົ້າວິປັດສະນາເພື່ອຫຍັງ? ເພື່ອໃຫ້ເຊົາຢ້ານຜີ. ຖ້າເຮົາບໍ່ເຂົ້າແລ້ວ ເຮົາຊິເຊົາຢ້ານບໍ່ບາດນີ້? ມັນກໍບໍ່ເຊົາຢ້ານຈັກເທື່ອແລ້ວ. ນີ້ແຫຼະນັກປະຕິບັດເຮົາ ຝຶກອະສຸພະໃນກຳມະຖານໃນວິປັດສະນານີ້ມີໂອກາດແລ້ວ.